ກິນຝີມືສາວແສບມາເດີຄັບ. ຫອມຫຼາຍ ຫອມຫຼາຍ. ກໍ ຕຳເຂົ້າປຸ້ນ ຂໍເຈົ້ານ້ອງເດ. ເຈົ້າມີຄົນຈອງແລ້ວບໍ່? ຄັນ. ຄັນ ບໍ່ແມ່ນຜູ້ບ່າວໄປດູດບໍ່? ຢູ່ທີ່ນີ້ ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໃຜທີ່ວ່າເຂົ້າມາແລ້ວກະຊ່ວຍກົດຕິດຕາມໃຫ້ແດ່ພີ່ນ້ອງເອີຍ, ຊ່ວຍໃຫ້ກຳລັງໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ກະມື້ນີ້ກະເຮົາກະຊິໄປຫາສາວໆຢູ່ບ້ານພູນໝາກມີພີ່ນ້ອງ. ຕອນນີ້ກະບ່າວວົງກະມາຮອດແລ້ວພີ່ນ້ອງ, ມາຮອດບ້ານພູນໝາກມີ. ມາ ຈັ່ງໃດກະຊິໄດ້ໄປຕິດຕາມຮັບຊົມນຳກັນວ່າຊິມີຜູ້ສາວຫຼືບໍ່, ເພາະວ່າຕອນນີ້ເຮົາກະຮອດທີ່ບ້ານພູນໝາກມີ. ຈຸດນີ້ກໍຈະເປັນບ້ານເຂົາເດ້, ບ້ານເຂົາກະບັນຍາກາດກະດີດີພີ່ນ້ອງເອີຍ, ທຳມະຊາດກະຍັງຫຼາຍ. ໄປ ຈັ່ງໃດກະໄປຕິດຕາມຮັບຊົມນຳກັນວ່າຊິພໍ້ຜູ້ສາວຫຍັງພີ່ນ້ອງ ຢູ່ໃນບ້ານນີ້ນະ, ເພາະວ່າບ່າວວົງກະບໍ່ເຄີຍໄດ້ມາພີ່ນ້ອງ, ມາແບບຄັ້ງແລກໃນຊີວິດຕອນນີ້ນະ. ໄປ ບັນຍາກາດຢູ່ບ້ານນີ້ ໂອ້ ສຸດຍອດຫຼາຍພີ່ນ້ອງ, ເພາະວ່າຢູ່ບ້ານນີ້ເຂົາເຈົ້າກະແບບປູກຕົ້ນໄມ້ກິນໝາກມັນຫຼາຍ, ມັນເຮັດໃຫ້ອາກາດກະເລີຍເຢັນສົດຊື່ນພີ່ນ້ອງເອີຍ. ບັນຍາກາດສຸດຍອດ ສຸດຍອດ. ຈານເດີນະ ມາໄນ ມາໄນ ພະຍາດາ. ພາສາລາວຮູ້ບໍ່ຈັ່ງໃດ? ຮະ? ພາສາລາວວ່າແນວໃດ? ນະ ພາສາລາວ ດັງບໍ່? ປາໄຫຼໝາກມີເນາະ, ໝາກມີ ອັນນີ້ແມ່ນບໍ່? ມາ ເຮົາກະຊິໄດ້ຂຶ້ນເຮືອນຜູ້ສາວກ່ອນພີ່ນ້ອງເອີຍ, ເພາະວ່າຕອນນີ້ກະເຮົາກະມາຮອດເຮືອນຜູ້ສາວແລ້ວເນາະ, ກະຈະເປັນໜ້າຕາເຮືອນຜູ້ສາວກະແບບນີ້ແຫຼະພີ່ນ້ອງ. ກະບໍ່ ຢູ່ແຖວໃດກະຢາກຄ້າຍໆຄືກັນ, ເພາະວ່າຢູ່ແຖວຊົນນະບົດເຮົາກະເປັນປະເທດທີ່ວ່າຍັງທຸກຍາກພີ່ນ້ອງເອີຍ. ຢູ່ຊົນນະບົດເຮົາກະບໍ່ໄດ້ມີອີ່ຫຍັງຫຼາຍ, ກະສ່ວນຫຼາຍກະຈະເປັນເຮືອນແປ້ນແບບຊີ້ແຫຼະ. ໂອ້ ພີ່ນ້ອງເອີຍ, ແຕ່ວ່າຢູ່ເຮືອນເພິ່ນນະມີຕູ້ໃຫຍ່ເດ້ ນີ້ ຕູ້ໃຫຍ່ຫຼາຍ. ສະບາຍດີສາວເສີ. ສະບາຍດີ. ປ້າ ງາມອີ່ຫຼີເນາະ, ມາຫາຄັ້ງນີ້ແມ່ນງາມອີ່ຫຼີ, ງາມກວ່າໃນຮູບອີກ. ແບບມາຕົວຈິງງາມແທ້. ແມ່ນ ມາຕົວຈິງງາມແທ້. ເຫັນແຕ່ໃນຮູບແມ່ນຈູບບໍ່ຫອມ, ແຕ່ວ່າຢູ່ນີ້ແມ່ນຈູບຫອມໄດ້ຢູ່ນີ້ເນາະ, ຕົວຈິງແລ້ວຢູ່ນີ້ນະ. ບໍ່ແມ່ນຈູບຫອມໄດ້, ຂະໜາດບໍ່ຈູບກໍຫອມຢູ່ນີ້, ເຫັນຕົວຈິງ. ຄັນຜູ້ສາວເສີໃຫ້ຫອມແກ້ມ ຂ້ອຍບໍ່ຫອມ, ຂ້ອຍບໍ່ກ້າດອກ. ເປັນຫຍັງຄືບໍ່ກ້າ? ຊິໃຫ້ບ່າວບຸນຕາຫອມກ່ອນ. ຄື ບ່າວບຸນຕາໄປຫາກ່ອນເດ້. ຜູ້ເວົ້າກ່ອນໂລດ ອີ່ຫຼີ FC ເອີຍ. ບ່າວບຸນຕາບໍ່ເວົ້າເດີ ໃນນັ້ນເດີ. ຄົນທີ່ເວົ້າກ່ອນສະແດງວ່າຜູ້ນັ້ນລະ. ຊິເຮັດຫຍັງນີ້ສາວເສີ? ປາ ບີບແຮງໆໂລດ. ບໍ່ ຊິເຮັດຫຍັງ? ໝາກນາວບໍ່ຮ້ອງບໍ່ນ້ອງ? ຈະບີບ. ຊິເຮັດຫຍັງ? ຕຳມຽງ. ຕຳມຽງ. ມຽງເຂົ້າປຸ້ນ. ມຽງເຂົ້າປຸ້ນ. ມຽງຫຍັງ? ເຂົ້າປຸ້ນ. ເຂົ້າປຸ້ນ. ຄືຊິແຊບຄັກເລີຍເນາະ. ແມ່ນ. ວຽດສາວລາວເຂດນີ້ ເວລາເຮົາມາຢ້ຽມຢາມຄັ້ງແລກ ເຂົາເຈົ້າກໍຮັບຕ້ອນເປັນຢ່າງດີເດ້. ຂະໜາດມາມື້ນີ້ດົນໆເທື່ອໜຶ່ງໄປຫານ້ອງ, ນ້ອງກໍ ໂອ້ຍ ເພິ່ນ ເພິ່ນກໍໃຈດີຫຼາຍເດ້. ເຫັນເຮົາມາແຕ່ໝູ່ບ້ານນີ້. ເອົາມາຫຍັງນະ? ອອກແຕ່ໄຮ່ ນ້ອງກໍກັບບ້ານ. ປາແດກ. ປາແດກກໍເປັນຖົງນ້ອຍໆເນາະ. ເຂົາເຈົ້າຂາຍເທົ່າໃດນ້ອງ ຖົງໜຶ່ງ? 2000. 2000. 2000 ກີບ. ໂອ້ 2000 ກີບ. ແມ່ນເຂົາເຮັດເອງບໍ່ນີ້ນະ? ປາແດກຫວຽດເນາະ. ປາແດກຫວຽດ. ປາແດກຫວຽດນາມ. ອໍ ປາ ຢູ່ພີ້ກະມັນບໍ່ມີປາແດກແບບຖົງໃຫຍ່ເນາະ, ເຂົາເຈົ້າກະເຮັດແບບປາແດກນ້ອຍໆ. ນີ້ ປາ ເບິ່ງຊື່ໆກະຢາກກິນໂລດ. ເຂົາເຈົ້າກໍຢາກໃຫ້ຕຳມຽງ ຢາກແຂວ. ໂອ້ ຮັບຜິດຊອບແລ້ວ ເຂົາເຈົ້າຮັບຜິດຊອບແລ້ວ. ມາ ພີ່ນ້ອງມາ ຜູ້ໃດຢາກກິນຝີມືສາວເສີມາເດີຄັບ. ຫອມຫຼາຍ ຫອມຫຼາຍ. ປາ ຕຳເຂົ້າປຸ້ນ ຍາມຕອນທ່ຽງ. ໂອ້ຍ ໜ້າແຊບເລີຍ, ຄົນກະງາມ. ເຂົ້າປຸ້ນກະຊິແຊບ, ຄົນກະແຊບຊະ. ໃຈກະດີເນາະ. ໃຈກະດີ ຄົນກະງາມພີ່ນ້ອງ. ຊີມເບິ່ງ. ບ່າວວົງມີແຕ່ແນມແນວອື່ນ. ໂອ້ຍ ບໍ່ໄດ້ແລ້ວບ່າວວົງນີ້. ບໍ່ໄດ້ແນມຫຍັງຂ້ອຍ. ແຊບແລ້ວ ແຊບແລ້ວ. ເປັນຈັ່ງໃດ? ໄປເດມັນນະ. ພໍດີ ພໍດີ. ແຊບອີ່ຫຼີນັ້ນ. ຢູ່ສະຫວັນນະເຂດກໍບໍ່ແຊບເທົ່າຢູ່ນີ້ແຫຼະ. ອີ່ຫຼີເນາະ. ເຮົາກິນຕຳບັກຫຸ່ງມື້ນັ້ນ ໂອ້ຍ ເປັນຈັ່ງໃດເດ. ໃສ່ກະປູບໍ່? ແຕ່ລາຄາແພງໆ. ເຈາະຣຽງ. ໃສ່ ໃສ່ ໃສ່. ຣຽງນີ້ມາ ຣຽງໂຕນີ້. ຣຽງໂຕມເດ້. ຣຽງໂຕມ. ໂຕມແປະເນາະ. ໂຕມແປະ. ຈາມ້ຽນ. ນ້ອງແຫ້ງໝົດເລີຍບໍ່? ນ້ອງແຫ້ງໝົດແລ້ວເນາະ. ຊິແບ່ງໃຫ້ໃຜ? ນ້ອງເພິ່ນ. ແບ່ງໃຫ້ນ້ອງ ແບ່ງໃຫ້ຢາອີກເດີ. ສາວເຊີ ເອົາອອກອີກ ມັນຫຼາຍໂພດ ຫຼາຍໂພດ ອັນນີ້ນະ ກິນບໍ່ເບິດ. ເຕີມຕະແກງຕະກິ ມາແລ້ວ ຊ້າງເຜືອກໃນປ່າເລິກ ສາວເຜົ່າມັງກອງມາແລ້ວພີ່ນ້ອງເອີຍ. ຕົ້ມແມ່. ຜູ້ໃດມາໝູ່ບ້ານນ້ອງກໍຕ້ອງແບບນີ້ລະພີ່ນ້ອງ. ນ້ອງຜູ້ໃດມາກໍ ຮັບຕ້ອນເປັນຢ່າງດີເດ້. ແມ່ນໆໆໆ ຮຽນຕະຢາ. ມາ FC ກິນເຂົ້ານຳກັນເດີ. ເອີ ມາ ເດີພີ່ນ້ອງ. ມີຕຳເຂົ້າປຸ້ນ ເຫັນບໍ່ພີ່ນ້ອງ ສາວລາວເຂດໝູ່ບ້ານນີ້ ເປັນຕາແຊບຫຼາຍ. ຫຼາຍຄົນກໍໃຈດີ ໃຈດີພີ່ນ້ອງ. ມີທັງກະປູພ້ອມ. ມີກະປູອີກບໍ່? ນີ້ກະປູພີ່ນ້ອງ ມາຈວດໆ ລອງເບິ່ງ. ເປີດຕິບເຂົ້າ. ມາເດີຄັບ ກິນເຂົ້ານຳກັນ. ໂອ້ ບໍ່ແມ່ນ ເຫຼືອງເລີຍພີ່ນ້ອງ. ບໍ່ແມ່ນຫອຍເດີ ຈະຈູບແຮງເດີ. ຊິເອົາຜ້າບໍ່ມາຕັດນີ້ຮະ? ແຊບ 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 ສ່ຳເຈົ້າຂອງລະແຊບ. ມາເດີ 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 ກຳລັງຫິວຕອນນີ້ນະ. ເອົາມາ ຈວດພີ່ນ້ອງ. ເອົາມືແລ້ວບັດນີ້. ເອົາມືແລ້ວມັນນົວ. ຂອງເຈົ້າ ຂອງເຈົ້າໄປຂາຍນີ້ໄດ້ອະ ລົດຊາດເຈົ້າເຮັດ ຜ່ານເນາະ ແບບຝີມືເຈົ້ານີ້ໂອເຄ. ຜ່ານບໍ່ບວງ? ຜ່ານ. ຜ່ານເນາະ ຜ່ານທັງເຂົ້າປຸ້ນ ຜ່ານທັງ ຜ່ານທັງຄົນພ້ອມ. ຢືມ ຖ້າຊີມແລ້ວຈຶ່ງຕິດໃຈ. ຕິດໃຈ. ເມືອບໍ່ໄດ້. ຄ້າງຄືນເລີຍ. ແມ່ນ ທີ່ເຮົາຍ່າງບໍ່ໄຫວ ຄັນຍ່າງໄຫວ ໂອ້ຍ ຕິດໃຈຂະໜາດ. ມາເດີຄັບ ກິນເຂົ້ານຳກັນເດີຄັບ. ເປັນຈັ່ງໃດເດ້ ສາວເສືອຄືຫົວ? ເອົາ ພີ່ນ້ອງ ຕອນນີ້ບຳຕາກະຊິກິນເຂົ້າກັບນ້ຳກ່ອນພີ່ນ້ອງ. ວ່າບຳຕາຫຼັງຈາກກິນເຂົ້າກັບນ້ຳແລ້ວ ບຳຕາກະຊິມາອັບເດດຕໍ່ອີກເທື່ອ ເພື່ອວ່າຢາກກິນນ້ອງ. ເອົາບຳຕາຮູ້ກ່ອນນະ ເພາະວ່າກິນມາຫຼາຍແລ້ວກໍເລີຍບໍ່ຢາກກິນ. ຊິສົດນ້ຳປາແດກ ເອົາ ມາເດີ ມາເດີ. ໂອ້ ໃຫຍ່ໆ ໃຫຍ່ໆ ຍາວໆ ພຸ້ນ. ເອີຍ ເຮົາປອກໆ ອັນໃດ ຕະຫຼົກມາກ. ອັນນີ້ກໍໃຫ້ເປີດ ໃຫ້ເປີດແລ້ວເຈາະ. ປາ ຄືກັນເລີຍເດ້ ສອງຄົນນີ້. ມື້ນີ້ຂ້ອຍຊິມາພັກເຈົ້າຢູ່ນີ້ເດີ ບ່າວວົງເດີ. ຂ້ອຍຊິເມືອກ່ອນເດີ. ຮັບໄດ້ບໍ່ ສາວເສືອ? ລອງຖາມຜູ້ສາວກ່ອນ. ຮັບໄດ້ບໍ່? ຮັບໄດ້. ຮັບໄດ້ ມີ ຮັບໄດ້. ດຽວບຳຕາກໍຊິເມືອປະລະ. ອີ່ຫຼີບໍ່? ຮັບໄດ້. ບອກແລ້ວບໍ່ອີ່ພໍ່ ວ່າຂ້ອຍຊິມາຢູ່ນີ້? ບອກແລ້ວ. ບອກແລ້ວ. ອີ່ພໍ່ວ່າແນວໃດ? ພໍ່ວ່າແນວໃດ? ຢູ່ໄດ້ ຢູ່ໄດ້ເນາະ. ອີ່ພໍ່ວ່າຢູ່ໄດ້ພີ່ນ້ອງ. ມື້ນີ້ກິນເຂົ້າອາຫານທ່ຽງຢູ່ເຮືອນສາວເສືອຄົນສວຍ. ເພາະວ່າມື້ນີ້ຂ້ອຍຊິເມືອປະບ່າວວົງລະ. ເຮັດນາໄດ້ ເຮັດສວນໄດ້. ນີ້ ໄດ້ ບໍ່ເປັນຫຍັງດອກ. ສີຫຍ້າໄດ້ບໍ່? ຕາກແດດຕາກຝົນໄດ້. ເວລາຂ້ອຍແຕ່ງເນາະ ສົມມຸດວ່າເຈົ້າຢາກໄດ້ຄ່າດອງ 20 ລ້ານ ຂ້ອຍກໍໃຫ້ 20 ລ້ານ ແລ້ວກໍໄຖນາກໍໃຫ້ເຈົ້າໄຖ. ບໍ່ຊິເອົາເຈົ້າ ບໍ່ຊິເອົາລົດໄຖເດ້. ເອີ ໂຕະແຕ່ງແລ້ວເນາະ. ເອີ ສາວເສືອກໍຂັບລົດເປັນໄດ໋ ສາວເສືອໄດ໋ ໄຖນາກໍເປັນ ໄຖເຈົ້າກໍເປັນໄດ໋. ແບບໃດເຈົ້າໃຫ້ລາວໄຖ ເຈົ້າໄຖໂລດ. ເປັນທຸກຢ່າງເລີຍລາວໄຖພີ່ນ້ອງ. ໂອ້ຍ ແຊບຫຼາຍ ແຊບຫຼາຍ. ມີກະປູນາໄປພ້ອມ ມີຕຳເຂົ້າປຸ້ນໄປພ້ອມພີ່ນ້ອງ. ມີຜັກຫຼາກຫຼາຍເລີຍ. ສາວເສືອຮັບຕ້ອນມື້ນີ້ພີ່ນ້ອງເອີຍ. ມາເດີພີ່ນ້ອງ ບໍ່ໄດ້ຢາກມາຫາເລີຍພີ່ນ້ອງເອີຍ. ມາເຖິງເຮືອນນ້ອງໆເລີຍ ບໍ່ໄດ້ຢາກກິນຝີມືນ້ອງໆ. ຕຳກະເປັນ ຄົນກະງາມໆ ພີ່ນ້ອງເອີຍ. ເລືອກ ເລືອກເລີຍ ແຕ່ເບິ່ງນະ ບາງໝອດບາງທີມັນໄດ້ລົງເຮັດ ກະ ນົມປວນມາຕາໄດ້ ອາຍຸເທົ່າໃດ? 20 ປີ 20 ປີແລ້ວ ສາວເຊີ 20 ປີເດີຄັບ 20 ປີເດີ 20 ປີ ສາມາດເອົາໄດ້ພີ່ນ້ອງ ງາມອີ່ຫຼີ ເບິ່ງບ່ອນໃດ ສາວສວຍປະຈຳໝູ່ບ້ານ ເບິ່ງບ່ອນໃດກໍຕາຮັກໝົດ ແມ່ນ ແຕ່ເສຍດາຍນ້ອງບໍ່ມີໂທລະສັບເນາະ ແມ່ນ ເສຍດາຍນ້ອງບໍ່ມີໂທລະສັບ ເວລາຫຼິ້ນໂທລະສັບທັກຫາກັນນີ້ຕ້ອງ ນ້ອງຂໍຫຼິ້ນນຳນ້ອງ ແມ່ນ ນ້ອງເຊີໃສ່ປາ ບໍ່ ນ້ອງເຊີ ແມ່ນໆ ນ້ອງເຊີ ເວລາເຈົ້າຂໍຫຼິ້ນນຳນ້ອງນີ້ ນ້ອງຮ້າຍບໍ່? ບໍ່ຮ້າຍ ບໍ່ຮ້າຍ ຫຼັງຈາກເຈົ້າຫຼິ້ນສຳເລັດແລ້ວກໍໃຫ້ນ້ອງອີກ ໃຫ້ນ້ອງອີກ ຢ້ານວ່າຮ້າຍ ແຕ່ຜູ້ບ່າວລັກໂທລະສັບນ້ອງຫັ້ນຈັກເດືອນແລ້ວ? ແມ່ນ ຈັກເດືອນແລ້ວ? 3-4 ເດືອນແລ້ວ 3-4 ເດືອນ ໂອ້ ຜູ້ບ່າວເປັນຕາຢ້ານເນາະ ໄປຫຼິ້ນຜູ້ສາວແລ້ວ ຜູ້ສາວບໍ່ ຜູ້ສາວ ເອົາໂທລະສັບຜູ້ສາວ ຜູ້ສາວບໍ່ລຸກກໍ ລັກເລີຍ ປູ້ ພີ່ນ້ອງ ໂຫດຫຼາຍ ໂຫດຫຼາຍ ເຈົ້າມີຄົນຈອງເລີຍບໍ່? ຄັນ ຄັນ FC ຖາມວ່າເຈົ້າມີຄົນຈອງເລີຍບໍ່? ບໍ່ແມ່ນຜູ້ບ່າວ ຍັງບໍ່ມີເດີຈ້າ ບໍ່ແມ່ນຜູ້ບ່າວໄປດູດບໍ່? ຕອນນີ້ກະ ເຮົາກະກິນເຂົ້າກັນຮຽບຮ້ອຍແລ້ວເນາະ ສາວເຊີເນາະ. ປ້າ ມື້ນີ້ກະຮູ້ສຶກວ່າດີໃຈຫຼາຍທີ່ມາແບບຄັ້ງແລກໃນຊີວິດ ກະສາວເຊີກະຍິນດີຕ້ອນຮັບເປັນຢ່າງດີພີ່ນ້ອງ ແລ້ວໄດ້ຕຳເຂົ້າປຸ້ນມາໃຫ້ກິນອີກ ກະປູກະເອົາມາແບບສົດໆເລີຍໄດ໋ ເຕັ້ນແບບ ກິນແບບກຳລັງເຕັ້ນເລີຍພີ່ນ້ອງເອີຍ. ສຸດຍອດຫຼາຍຝີມືສາວເຊີ ມື້ໜ້າກະຊິມາອີກພີ່ນ້ອງ ແຕ່ວ່າສາວເຊີໃຫ້ມາ ໃຫ້ມາຢູ່ບໍ່ສາວເຊີ? ມາໄດ້ຢູ່ເນາະ. ເອີຍ ໃຈດີຫຼາຍ. ອີ່ພໍ່ເຈົ້າໄປໃສ? ຍັງບໍ່ໄດ້ມາບໍ່? ອີ່ພໍ່ໄປ ຮະ? ໄປສວນ ໄປສວນ. ໄປສວນ. ສ່ວນເຈົ້າແມ່ນເຂົາໃຫ້ຢູ່ເຮືອນບໍ່? ເຂົາໃຫ້ຢູ່ເຮືອນເຈົ້າເນາະ. ເຂົາແພງລູກສາວດຽວພີ່ນ້ອງເອີຍ. ຕອນແລງຊິໄປໃສ? ຕອນແລງຊິໄປໃສ? ຢູ່ເຮືອນ. ບໍ່ໄດ້ໄປຕັກນ້ຳບໍ່? ອໍ ແຖວບ້ານນ້ອງນີ້ ແບບນ້ຳກິນນີ້ໄປເອົາຢູ່ໃສ? ຢູ່ປ່າ ແຕ່ວ່ານ້ອງບໍ່ໄດ້ໄປຕັກ. ໄປຕັກ ກໍມີແລ້ວນະ. ມີແລ້ວເນາະ. ຄິດວ່າບໍ່ມີຊິພາ ໃກ້ ຫຶ? ໃກ້ ໃກ້ບໍ່? ຂີ່ລົດໄປຕັກນະ. ອໍ ບໍ່ຄືແຖວນັ້ນ ແບບເຂົາເຈົ້າໄປຕັກນ້ຳ ເຂົາເຈົ້າຫາບມາແລ້ວ. ເຄີຍຫາບຢູ່ບໍ່? ເຄີຍບໍ່? ເຄີຍຕຳປຣີ ແລ້ວບໍ່ເຄີຍຕຳປຣີ. ປົກກະຕິລະ ເວລາຢູ່ພຸ້ນເດ້ ເຄີຍ. ເອີ ເນາະ ບໍ່ເຄີຍກະຮຽນເອົາເລີຍເນາະ. ບໍ່ເຊີ ເຈົ້າຕຳເຂົ້າປຸ້ນ ເຈົ້າກິນແລ້ວເຂົ້າປຸ້ນແມ່ນບໍ່? ແລ້ວແມ່ນຫຍັງແຊບທີ່ສຸດ ເຂົ້າປຸ້ນເຈົ້າຕຳ? ເຂົ້າປຸ້ນເຈົ້າຕຳກິນນີ້ ຕຳເຂົ້າປຸ້ນແມ່ນອີ່ຫຍັງແຊບທີ່ສຸດກິນນີ້? ຮະ? ເຈົ້າໃສ່ອີ່ຫຍັງແຊບທີ່ສຸດ? ບໍ່? ນ້ຳຕານ ນ້ຳຕານ. ບໍ່ຖືກ. ອີ່ຫຍັງ? ປາແດກ. ບໍ່ຖືກ. ແມ່ນຫຍັງ? ເວົ້າອີກ. ບັກນາ ເວົ້າບຸນຕາ ເວົ້າບຸນຕາ ຂ້ອຍມີຄຳທວາຍມື້ນີ້. ຄຳອີ່ຫຍັງ? ເຈົ້າກິນຕຳເຂົ້າປຸ້ນແມ່ນຫຍັງແຊບທີ່ສຸດ? ແລ້ວໃສ່ຫຍັງແມ່ນຫຍັງແຊບທີ່ສຸດ? ຮະ? ນົມ. ໃສ່ນົມ. ບໍ່ຖືກແລ້ວ ລາວບໍ່ໄດ້ໃສ່ນົມກີ້ນີ້. ໃສ່ຫຍັງ? ປາແດກເດ້. ໃສ່ນ້ຳ. ບໍ່ຖືກ. ໃສ່ນ້ຳບໍ່? ໃສ່ນ້ຳກໍບໍ່ຖືກອີກ. ເອົ້າ ຮູ້ບໍ່? ຂ້ອຍຊິແປໃຫ້. ບໍ່ຮູ້. ບໍ່ຮູ້. ຮູ້ບໍ່? ຢາກຮູ້ບໍ່? ໃສ່ປາກ. ຄັນບໍ່ໃສ່ປາກກໍບໍ່ແຊບເລີຍເນາະ. ຈັ່ງໃດຄລິບນີ້ກະ ເຮົາກະຊິໄດ້ປິດສ່ຳນີ້ກ່ອນເດີ. ມື້ໜ້າກະມາພົບມາພໍ້ກັນໃໝ່ເນາະ ຖ້າວ່າມີເວລາວ່າງກະຊິໄດ້ໄປຫາໃໝ່. ບາຍບາຍ. ກໍງາມຄືເກົ່າເນາະ.